ວິທີສ້າງກຸ່ມ ແລະ ເພີ່ມສະມາຊິກກຸ່ມເພື່ອໃຊ້ບັນຊີຮ່ວມກັນ. ບັນຊີດຽວສາມາດເຄື່ອນໄຫວຮ່ວມກັນຢູ່ BCEL One ຂອງຫຼາຍຄົນໄດ້ ໂດຍບໍ່ຕ້ອງສະຫຼັບຢູເຊີຜ່ານ One Bank ໃນແອັບ BCEL One. ເຈົ້າຂອງບັນຊີສາມາດເພີ່ມ ແລະ ລົບສະມາຊິກກຸ່ມໄດ້ຕະຫຼອດເວລາ. ສາມາດກຳນົດສິດຂອງສະມາຊິກກຸ່ມແຕ່ລະຄົນໄດ້ ວ່າຈະໃຫ້ເຂົ້າເບິ່ງການເຄື່ອນໄຫວຂອງບັນຊີໄດ້ຢ່າງດຽວ ຫຼື ສາມາດເຮັດທຸລະກຳຕ່າງໆໄດ້ນຳ. ຂັ້ນຕອນການສ້າງກຸ່ມ, ໃຫ້ເຈົ້າຂອງບັນຊີເຂົ້າສູ່ລະບົບ BCEL One ແລ້ວກົດໄປທີ່ແທັບ One Bank, ກົດສ້າງກຸ່ມ One Bank ໃໝ່. ຫຼັງຈາກນັ້ນໃຫ້ກົດຕໍ່ໄປ, ອ່ານເງື່ອນໄຂ ແລະ ຂໍ້ກຳນົດ. ຫຼັງຈາກນັ້ນໃຫ້ກົດຍອມຮັບ ແລ້ວກົດຕໍ່ໄປ, ກົດເລືອກບັນຊີທີ່ຈະນຳໃຊ້ໃນການເຄື່ອນໄຫວ. ຫຼັງຈາກນັ້ນໃຫ້ກົດຕໍ່ໄປ, ຕັ້ງຊື່ກຸ່ມ ແລະ ເພີ່ມລາຍລະອຽດຂອງກຸ່ມ. ຫຼັງຈາກນັ້ນໃຫ້ກົດບັນທຶກ. ຖືວ່າສຳເລັດຂັ້ນຕອນການສ້າງກຸ່ມ. ຂັ້ນຕອນເພີ່ມສະມາຊິກເຂົ້າກຸ່ມ. ຫຼັງຈາກເຂົ້າສູ່ແທັບ One Bank ໃຫ້ກົດໄປທີ່ເມນູ ຕາມດ້ວຍສະມາຊິກກຸ່ມ, ກົດເພີ່ມສະມາຊິກກຸ່ມ. ຫຼັງຈາກນັ້ນໃຫ້ປ້ອນເລກສະມາຊິກຂອງຜູ້ທີ່ທ່ານຕ້ອງການຈະເພີ່ມເຂົ້າກຸ່ມ. ວິທີເບິ່ງເລກສະມາຊິກແມ່ນໃຫ້ລັອກອິນເຂົ້າ BCEL One ຂອງຜູ້ທີ່ທ່ານຕ້ອງການຈະເພີ່ມເຂົ້າກຸ່ມ. ຫຼັງຈາກນັ້ນໃຫ້ກົດໄປທີ່ແທັບ One Bank, ກົດໄປທີ່ແທັບເຂົ້າຮ່ວມກຸ່ມ One Bank. ຫຼັງຈາກນັ້ນຈະເຫັນເລກສະມາຊິກ. ໃຫ້ປ້ອນເລກລະຫັດສະມາຊິກດັ່ງກ່າວໃສ່, ຫຼັງຈາກນັ້ນໃຫ້ກົດຕໍ່ໄປ. ລະບົບຈະສະແດງຮູບພາບ ແລະ ຊື່ຂອງຜູ້ທີ່ທ່ານຕ້ອງການຈະເພີ່ມເຂົ້າກຸ່ມ. ຖ້າເຫັນວ່າຖືກຕ້ອງແລ້ວ ໃຫ້ກົດເພີ່ມ. ຖືວ່າສຳເລັດຂັ້ນຕອນການເພີ່ມສະມາຊິກກຸ່ມ. ຂັ້ນຕອນການກຳນົດສິດຂອງສະມາຊິກກຸ່ມ. ຫຼັງຈາກເພີ່ມສະມາຊິກສຳເລັດ, ຂັ້ນຕອນຕໍ່ໄປຕ້ອງໄດ້ກຳນົດສິດໃຫ້ສະມາຊິກ ເພື່ອສາມາດນຳໃຊ້ One Bank ຮ່ວມກັບທ່ານໄດ້ ໂດຍການກົດໄປທີ່ແທັບເພີ່ມສິດຕອນນີ້. ໃນກໍລະນີຢາກເພີ່ມສິດ ຫຼື ປ່ຽນແປງສິດຕາມຫຼັງ, ແມ່ນໃຫ້ກົດໄປທີ່ເມນູ ຕາມດ້ວຍສິດທິ ແລ້ວກົດເພີ່ມສິດໃຫ້ສະມາຊິກ. ກົດເລືອກບັນຊີ ແລະ ກົດຕໍ່ໄປ. ເລືອກສິດວ່າໃຫ້ສາມາດເບິ່ງການເຄື່ອນໄຫວໄດ້ຢ່າງດຽວ ຫຼື ໃຫ້ສາມາດເຄື່ອນໄຫວບັນຊີໄດ້ ແລ້ວກົດຕໍ່ໄປ. ກົດເລືອກຟັງຊັນທີ່ຕ້ອງການໃຫ້ສາມາດເຂົ້າເຖິງ ແລ້ວກົດຕໍ່ໄປ. ກົດຕັ້ງວົງເງິນໃນການເຮັດທຸລະກຳ. ກໍລະນີບໍ່ຈຳກັດວົງເງິນ ແມ່ນໃຫ້ກົດຕໍ່ໄປໄດ້ເລີຍ. ຂັ້ນຕອນຕັ້ງຜູ້ອະນຸມັດລາຍການ. ກໍລະນີທີ່ທ່ານຕ້ອງການໃຫ້ມີການອະນຸມັດລາຍການ ຈຶ່ງສາມາດເຮັດທຸລະກຳຕ່າງໆໄດ້. ກໍລະນີທີ່ຕ້ອງການໃຫ້ສ້າງລາຍການແລ້ວສຳເລັດທັນທີໂດຍບໍ່ຕ້ອງອະນຸມັດ, ໃຫ້ກົດໄປທີ່ແທັບບໍ່ມີ ແລ້ວກົດຕໍ່ໄປ. ຂັ້ນຕອນຢືນຢັນການກຳນົດສິດ, ໃຫ້ທ່ານກວດລາຍລະອຽດຄືນ. ຫຼັງຈາກເຫັນວ່າຖືກຕ້ອງແລ້ວ, ໃຫ້ກົດຢືນຢັນ. ຂັ້ນຕອນສຸດທ້າຍ, ທ່ານຕ້ອງໄດ້ຢືນຢັນຕົວຕົນດ້ວຍການຕອບຄຳຖາມລັບ ຫຼື ສະແກນລາຍນິ້ວມື ຫຼື ສະແກນໃບໜ້າ. ພຽງເທົ່ານີ້ກໍຖືວ່າສຳເລັດ. ສະມາຊິກຜູ້ທີ່ທ່ານເພີ່ມເຂົ້າກຸ່ມກໍຈະສາມາດເຄື່ອນໄຫວບັນຊີຢູ່ໃນໜ່ວຍໂທລະສັບຂອງຕົນເອງຕາມສິດທີ່ທ່ານກຳນົດໃຫ້. ວິທີສ້າງກຸ່ມ ແລະ ເພີ່ມສະມາຊິກກຸ່ມເພື່ອໃຊ້ບັນຊີຮ່ວມກັນ. ບັນຊີດຽວສາມາດເຄື່ອນໄຫວຮ່ວມກັນຢູ່ BCEL One ຂອງຫຼາຍຄົນໄດ້ ໂດຍບໍ່ຕ້ອງສະຫຼັບຢູເຊີຜ່ານ One Bank ໃນແອັບ BCEL One. ເຈົ້າຂອງບັນຊີສາມາດເພີ່ມ ແລະ ລົບສະມາຊິກກຸ່ມໄດ້ຕະຫຼອດເວລາ. ສາມາດກຳນົດສິດຂອງສະມາຊິກກຸ່ມແຕ່ລະຄົນໄດ້ ວ່າຈະໃຫ້ເຂົ້າເບິ່ງການເຄື່ອນໄຫວຂອງບັນຊີໄດ້ຢ່າງດຽວ ຫຼື ສາມາດເຮັດທຸລະກຳຕ່າງໆໄດ້ນຳ. ຂັ້ນຕອນການສ້າງກຸ່ມ, ໃຫ້ເຈົ້າຂອງບັນຊີເຂົ້າສູ່ລະບົບ BCEL One ແລ້ວກົດໄປທີ່ແທັບ One Bank, ກົດສ້າງກຸ່ມ One Bank ໃໝ່. ຫຼັງຈາກນັ້ນໃຫ້ກົດຕໍ່ໄປ, ອ່ານເງື່ອນໄຂ ແລະ ຂໍ້ກຳນົດ. ຫຼັງຈາກນັ້ນໃຫ້ກົດຍອມຮັບ ແລ້ວກົດຕໍ່ໄປ, ກົດເລືອກບັນຊີທີ່ຈະນຳໃຊ້ໃນການເຄື່ອນໄຫວ. ຫຼັງຈາກນັ້ນໃຫ້ກົດຕໍ່ໄປ, ຕັ້ງຊື່ກຸ່ມ ແລະ ເພີ່ມລາຍລະອຽດຂອງກຸ່ມ. ຫຼັງຈາກນັ້ນໃຫ້ກົດບັນທຶກ. ຖືວ່າສຳເລັດຂັ້ນຕອນການສ້າງກຸ່ມ. ຂັ້ນຕອນເພີ່ມສະມາຊິກເຂົ້າກຸ່ມ. ຫຼັງຈາກເຂົ້າສູ່ແທັບ One Bank ໃຫ້ກົດໄປທີ່ເມນູ ຕາມດ້ວຍສະມາຊິກກຸ່ມ, ກົດເພີ່ມສະມາຊິກກຸ່ມ. ຫຼັງຈາກນັ້ນໃຫ້ປ້ອນເລກສະມາຊິກຂອງຜູ້ທີ່ທ່ານຕ້ອງການຈະເພີ່ມເຂົ້າກຸ່ມ. ວິທີເບິ່ງເລກສະມາຊິກແມ່ນໃຫ້ລັອກອິນເຂົ້າ BCEL One ຂອງຜູ້ທີ່ທ່ານຕ້ອງການຈະເພີ່ມເຂົ້າກຸ່ມ. ຫຼັງຈາກນັ້ນໃຫ້ກົດໄປທີ່ແທັບ One Bank, ກົດໄປທີ່ແທັບເຂົ້າຮ່ວມກຸ່ມ One Bank. ຫຼັງຈາກນັ້ນຈະເຫັນເລກສະມາຊິກ. ໃຫ້ປ້ອນເລກລະຫັດສະມາຊິກດັ່ງກ່າວໃສ່, ຫຼັງຈາກນັ້ນໃຫ້ກົດຕໍ່ໄປ. ລະບົບຈະສະແດງຮູບພາບ ແລະ ຊື່ຂອງຜູ້ທີ່ທ່ານຕ້ອງການຈະເພີ່ມເຂົ້າກຸ່ມ. ຖ້າເຫັນວ່າຖືກຕ້ອງແລ້ວ ໃຫ້ກົດເພີ່ມ. ຖືວ່າສຳເລັດຂັ້ນຕອນການເພີ່ມສະມາຊິກກຸ່ມ. ຂັ້ນຕອນການກຳນົດສິດຂອງສະມາຊິກກຸ່ມ. ຫຼັງຈາກເພີ່ມສະມາຊິກສຳເລັດ, ຂັ້ນຕອນຕໍ່ໄປຕ້ອງໄດ້ກຳນົດສິດໃຫ້ສະມາຊິກ ເພື່ອສາມາດນຳໃຊ້ One Bank ຮ່ວມກັບທ່ານໄດ້ ໂດຍການກົດໄປທີ່ແທັບເພີ່ມສິດຕອນນີ້. ໃນກໍລະນີຢາກເພີ່ມສິດ ຫຼື ປ່ຽນແປງສິດຕາມຫຼັງ, ແມ່ນໃຫ້ກົດໄປທີ່ເມນູ ຕາມດ້ວຍສິດທິ ແລ້ວກົດເພີ່ມສິດໃຫ້ສະມາຊິກ. ກົດເລືອກບັນຊີ ແລະ ກົດຕໍ່ໄປ. ເລືອກສິດວ່າໃຫ້ສາມາດເບິ່ງການເຄື່ອນໄຫວໄດ້ຢ່າງດຽວ ຫຼື ໃຫ້ສາມາດເຄື່ອນໄຫວບັນຊີໄດ້ ແລ້ວກົດຕໍ່ໄປ. ກົດເລືອກຟັງຊັນທີ່ຕ້ອງການໃຫ້ສາມາດເຂົ້າເຖິງ ແລ້ວກົດຕໍ່ໄປ. ກົດຕັ້ງວົງເງິນໃນການເຮັດທຸລະກຳ. ກໍລະນີບໍ່ຈຳກັດວົງເງິນ ແມ່ນໃຫ້ກົດຕໍ່ໄປໄດ້ເລີຍ. ຂັ້ນຕອນຕັ້ງຜູ້ອະນຸມັດລາຍການ. ກໍລະນີທີ່ທ່ານຕ້ອງການໃຫ້ມີການອະນຸມັດລາຍການ ຈຶ່ງສາມາດເຮັດທຸລະກຳຕ່າງໆໄດ້. ກໍລະນີທີ່ຕ້ອງການໃຫ້ສ້າງລາຍການແລ້ວສຳເລັດທັນທີໂດຍບໍ່ຕ້ອງອະນຸມັດ, ໃຫ້ກົດໄປທີ່ແທັບບໍ່ມີ ແລ້ວກົດຕໍ່ໄປ. ຂັ້ນຕອນຢືນຢັນການກຳນົດສິດ, ໃຫ້ທ່ານກວດລາຍລະອຽດຄືນ. ຫຼັງຈາກເຫັນວ່າຖືກຕ້ອງແລ້ວ, ໃຫ້ກົດຢືນຢັນ. ຂັ້ນຕອນສຸດທ້າຍ, ທ່ານຕ້ອງໄດ້ຢືນຢັນຕົວຕົນດ້ວຍການຕອບຄຳຖາມລັບ ຫຼື ສະແກນລາຍນິ້ວມື ຫຼື ສະແກນໃບໜ້າ. ພຽງເທົ່ານີ້ກໍຖືວ່າສຳເລັດ. ສະມາຊິກຜູ້ທີ່ທ່ານເພີ່ມເຂົ້າກຸ່ມກໍຈະສາມາດເຄື່ອນໄຫວບັນຊີຢູ່ໃນໜ່ວຍໂທລະສັບຂອງຕົນເອງຕາມສິດທີ່ທ່ານກຳນົດໃຫ້.